ເນື່ອງໃນໂອກາດວັນສ້າງຕັ້ງກອງທັບປະຊາຊົນລາວຄົບຮອບ 77 ປີ 20 ມັງກອນ 1949 ຫາ 20 ມັງກອນ 2026 ຄະນະພັກ ຄະນະປົກຄອງເມືອງທ່າພະບາດ ໄດ້ເຂົ້າຮ່ວມວາງພວງມາລາຢູ່ອະນຸສາວະລີນັກຮົບນິລະນາມ ແລະ ຮ່ວມວາງກະຕ່າດອກໄມ້ຢູ່ອະນຸສອນສະຖານປະທານໄກສອນ ພົມວິຫານ ຢູ່ໜ້າຫ້ອງວ່າການເມືອງ ແລະ ຫວນຄືນມູນເຊື້ອການກຳເນີດ ແລະ ເຕີບໃຫຍ່ຂອງກອງທັບປະຊາຊົນລາວ ເພື່ອລະນຶກເຖິງມູນເຊື້ອຄຸນງາມຄວາມດີຂອງບັນດາທ່ານຜູ້ນຳ ແລະ ນັກຮົບປະຕິວັດທີ່ໄດ້ເສຍສະຫຼະເລືອດເນື້ອເພື່ອຊາດ ເພື່ອປະຊາຊົນ ໃນການຕໍ່ສູ້ກູ້ຊາດຕ້ານຈັກກະພັດຜູ້ຮຸກຮານ ໂດຍມີສະຫາຍ ອຸດອນ ສອນສຸລິນ ກຳມະການພັກແຂວງ ເລຂາຄະນະບໍລິຫານງານພັກເມືອງທ່າພະບາດ, ມີການນຳຂອງເມືອງ, ກຳລັງປ້ອງກັນຊາດ, ປ້ອງກັນຄວາມສະຫງົບເຂົ້າຮ່ວມ. ໃນພິທີ, ສະຫາຍເລຂາພັກເມືອງໄດ້ຍົກໃຫ້ເຫັນວ່າ ຄົບຮອບ 77 ປີແຫ່ງການກຳເນີດເຕີບໃຫຍ່ຂະຫຍາຍຕົວຂອງກອງທັບປະຊາຊົນລາວ, ປີຜ່ານມາເປັນເວລາ 30 ປີ, ກອງທັບປະຊາຊົນລາວໄດ້ທຳການຕໍ່ສູ້ກູ້ຊາດຕ້ານຈັກກະພັດລ່າເມືອງຂຶ້ນແບບເກົ່າ ແລະ ຈັກກະພັດຜູ້ຮຸກຮານແບບໃໝ່ ແລະ 47 ປີແຫ່ງການປົກປັກຮັກສາ ແລະ ສ້າງສາປະເທດຊາດ ພາຍໃຕ້ການນຳພາຂອງພັກ ຕໍ່ຄວາມໂຫດຮ້າຍປ່າເຖື່ອນຂອງພວກສັດຕູຜູ້ຮຸກຮານ, ປະຊາຊົນລາວບັນດາເຜົ່າຈຶ່ງໄດ້ລຸກຮືຂຶ້ນຕໍ່ສູ້ຕ້ານການຮຸກຮານໃນທົ່ວປະເທດ. ກອງທັບລາວອິດສະຫຼະໄດ້ຮັບການປະກາດສ້າງຕັ້ງຂຶ້ນ ໂດຍພາຍໃຕ້ການນຳພາຊີ້ນຳໂດຍກົງຂອງປະທານໄກສອນ ພົມວິຫານ, ນຳພາປະຊາຊົນລາວບັນດາເຜົ່າຕໍ່ສູ້ກູ້ຊາດຕ້ານຈັກກະພັດຜູ້ຮຸກຮານທັງແບບເກົ່າ ແລະ ແບບໃໝ່ ເພື່ອປົກປັກຮັກສາປະເທດຊາດດ້ວຍນ້ຳໃຈອັນເດັດດ່ຽວ, ໜຽວແໜ້ນ, ຕໍ່ສູ້ບໍ່ຍອມຈຳນົນຢ່າງອົງອາດກ້າຫານ, ເຊິ່ງສ່ອງແສງເຖິງຜົນງານອັນຍິ່ງໃຫຍ່ ແລະ ຄຸນສົມບັດສິນທຳປະຕິວັດອັນຜ່ອງໃສ, ຄວາມສະຫຼຽວສະຫຼາດທີ່ມີໄຫວພິບທີ່ຄ່ອງແຄ້ວ, ມີຄວາມມານະອົດທົນ, ເດັດດ່ຽວ, ເຂັ້ມແຂງ, ມີເຫດມີຜົນ, ເຮັດແທ້ທຳຈິງ, ມີຄວາມກ້າຫານ ແລະ ຄວາມເສຍສະຫຼະອັນສູງສົ່ງກັບພາລະກິດຕໍ່ສູ້ປົດປ່ອຍຊາດຂອງບັນດາທ່ານຜູ້ນຳທີ່ແສນເຄົາລົບຮັກຂອງປວງຊົນລາວທັງຊາດ. ເຊິ່ງຍາມໃດພວກເພິ່ນກໍໄດ້ຍົກສູງຜົນປະໂຫຍດສ່ວນລວມຂອງຊາດ, ສາມາດນຳພາປະຊາຊົນຂ້າມຜ່ານອຸປະສັກນານາປະການຢ່າງລະອິດລະອຽວ, ຈົນສາມາດຍາດເອົາໄຊຊະນະອັນຍິ່ງໃຫຍ່, ຍາດໄດ້ເອກະລາດນຳເອົາຄວາມອຸດົມສົມບູນຜົນສຸກມາສູ່ປະເທດຊາດ ແລະ ປະຊາຊົນລາວບັນດາເຜົ່າຂຶ້ນຢ່າງສະຫງ່າຜ່າເຜີຍໃນວັນທີ 2 ທັນວາ ປີ 1975. ພາຍຫຼັງໄດ້ຮັບການສະຖາປະນາເປັນລະບອບສາທາລະນະລັດປະຊາທິປະໄຕປະຊາຊົນລາວແລ້ວ, ກອງທັບຍິ່ງເພີ່ມທະວີປັບປຸງກຳລັງຂອງຕົນໃຫ້ມີຄວາມເຂັ້ມແຂງ, ເຮັດໜ້າທີ່ປົກປ້ອງປິຕຸພູມ ແລະ ເຂດນ້ຳແດນດິນອະທິປະໄຕຂອງຊາດໄວ້ໄດ້ຢ່າງໝັ້ນຄົງຕະຫຼອດມາ.